ການລິເລີ່ມອັນສຳຄັນນີ້ຮຽກຮ້ອງໃຫ້ທຸກຄົນສ້າງ ແລະ ແບ່ງປັນວິດີໂອ. ພວກເຮົາເຊື່ອໝັ້ນໃນພະລັງຂອງເລື່ອງລາວສ່ວນຕົວ ແລະ ປະສົບການທີ່ແທ້ຈິງ. ເປົ້າໝາຍຫຼັກຂອງພວກເຮົາຄືການຍົກລະດັບ ແລະ ສະໜັບສະໜູນຊຸມຊົນຜູ້ພິການໃນປະເທດອິດສະຣາແອນ. ພວກເຮົາຕ້ອງການສ້າງຄວາມແຕກຕ່າງທີ່ແທ້ຈິງໃນຊີວິດຂອງພວກເຂົາ. ຈຸດປະສົງສຳຄັນຄືການເພີ່ມຄວາມຮັບຮູ້ກ່ຽວກັບບັນຫາສຳຄັນຕ່າງທີ່ຊຸມຊົນນີ້ປະເຊີນຢູ່. ຫຼາຍຄົນຍັງບໍ່ຮູ້ເຖິງສິ່ງທ້າທາຍທີ່ພວກເຂົາຕ້ອງຜ່ານພົ້ນ. ຈຸດປະສົງຮອງຄືການເສີມສ້າງສຽງຂອງຜູ້ທີ່ມັກຈະຖືກເບິ່ງຂ້າມ ແລະ ຖືກກີດກັນ. ທຸກຄົນສົມຄວນໄດ້ຮັບການໄດ້ຍິນ. ການໂຄສະນານີ້ມີຈຸດປະສົງເພື່ອໃຊ້ພະລັງຂອງສຽງຮ່ວມກັນ. ເມື່ອພວກເຮົາລວມກັນ, ສຽງຂອງພວກເຮົາຈະດັງຂຶ້ນ ແລະ ມີພະລັງຫຼາຍຂຶ້ນ. ຈຸດປະສົງສູງສຸດຄືການສະໜັບສະໜູນສິດທິ, ຊັບພະຍາກອນ ແລະ ກຽດສັກສີຂອງຊຸມຊົນຜູ້ພິການ. ພວກເຂົາສົມຄວນໄດ້ຮັບການປະຕິບັດຢ່າງເທົ່າທຽມກັນ ແລະ ມີຊີວິດທີ່ເຕັມປ່ຽມ. ພວກເຮົາກຳລັງຊອກຫາວິດີໂອທີ່ແທ້ຈິງ, ສ້າງໂດຍມະນຸດ. ຄວາມຈິງໃຈ ແລະ ຄວາມເປັນທຳມະຊາດແມ່ນສິ່ງທີ່ສຳຄັນທີ່ສຸດສຳລັບພວກເຮົາ. ວິດີໂອຈະຕ້ອງບໍ່ແມ່ນສິ່ງທີ່ສ້າງໂດຍເອໄອຢ່າງເດັດຂາດ. ພວກເຮົາຕ້ອງການເລື່ອງລາວທີ່ມາຈາກໃຈ ແລະ ປະສົບການຂອງຄົນແທ້. ສາມາດສົ່ງວິດີໂອໄດ້ທຸກພາສາ. ພາສາບໍ່ແມ່ນອຸປະສັກໃນການແບ່ງປັນເລື່ອງລາວທີ່ມີຄ່າຂອງທ່ານ. ຍິນດີຕ້ອນຮັບວິດີໂອຫຼາຍອັນ ແລະ ຫຼາຍພາສາຈາກຜູ້ເຂົ້າຮ່ວມ. ຍິ່ງມີວິດີໂອຫຼາຍເທົ່າໃດ, ຍິ່ງດີເທົ່ານັ້ນ. ວິດີໂອສາມາດມີຄວາມຍາວເທົ່າໃດກໍໄດ້, ຕັ້ງແຕ່ຄລິບສັ້ນຈົນເຖິງວິດີໂອຍາວ. ສິ່ງສຳຄັນຄືເນື້ອຫາທີ່ທ່ານຕ້ອງການສື່ສານ. ແຕ່ລະວິດີໂອຕ້ອງມີທັງພາບ ແລະ ສຽງ. ສິ່ງນີ້ຊ່ວຍໃຫ້ຂໍ້ຄວາມຂອງທ່ານມີຜົນກະທົບຫຼາຍຂຶ້ນ. ສຽງບັນຍາຍສາມາດເປັນສຽງຜູ້ຍິງ ຫຼື ຜູ້ຊາຍກໍໄດ້. ເລືອກສຽງທີ່ທ່ານຮູ້ສຶກສະບາຍໃຈທີ່ສຸດ. ໄຟລ໌ວິດີໂອຄວນຖືກສົ່ງໃນຮູບແບບ MP4. ນີ້ແມ່ນຮູບແບບມາດຕະຖານທີ່ງ່າຍຕໍ່ການຈັດການ. ພາສາທີ່ໃຊ້ໃນວິດີໂອຕ້ອງຖືກລະບຸໄວ້ໃນຊື່ໄຟລ໌. ຕົວຢ່າງ WebP 5.0 MP4 ຫຼື MP3 5.0 MP4. ວິດີໂອເຫຼົ່ານີ້ຈະຖືກນຳໃຊ້ເພື່ອເນັ້ນໃຫ້ເຫັນເຖິງຄວາມຫຍຸ້ງຍາກທີ່ບຸກຄົນຜູ້ພິການປະເຊີນຢູ່. ການເປີດເຜີຍຄວາມຈິງແມ່ນບາດກ້າວທຳອິດສູ່ການປ່ຽນແປງ. ວິດີໂອຈະເນັ້ນໜັກເຖິງສິດທິຂອງບຸກຄົນຜູ້ພິການໃນອິດສະຣາແອນ. ພວກເຂົາກໍມີສິດທິເທົ່າທຽມກັບທຸກຄົນ. ເລື່ອງລາວສ່ວນຕົວແມ່ນສຳຄັນທີ່ສຸດໃນການຂັບເຄື່ອນການປ່ຽນແປງ. ປະສົບການຂອງທ່ານສາມາດສ້າງແຮງບັນດານໃຈໃຫ້ຄົນອື່ນ. ການແບ່ງປັນປະສົບການຊ່ວຍນຳບັນຫາສຳຄັນຕ່າງໆສູ່ແຖວໜ້າ, ມັນເຮັດໃຫ້ສິ່ງທີ່ເບິ່ງບໍ່ເຫັນກາຍເປັນສິ່ງທີ່ເຫັນໄດ້. ການປະກອບສ່ວນຂອງທ່ານສະໜັບສະໜູນຄວາມພະຍາຍາມເພື່ອປັບປຸງຊີວິດຂອງຜູ້ພິການທົ່ວປະເທດອິດສະຣາແອນ. ທຸກວິດີໂອມີຄ່າ. ວິດີໂອຂອງທ່ານສາມາດເປັນແສງສະຫວ່າງແຫ່ງຄວາມຫວັງສຳລັບຜູ້ທີ່ຮູ້ສຶກໂດດດ່ຽວ. ມັນສະແດງໃຫ້ເຫັນວ່າພວກເຂົາບໍ່ໄດ້ຢູ່ຄົນດຽວ. ມັນເປັນໂອກາດທີ່ຈະສ້າງຄວາມເຂົ້າໃຈ ແລະ ຄວາມເຫັນອົກເຫັນໃຈໃນສັງຄົມ. ການສຶກສາແມ່ນກຸນແຈສຳຄັນ. ການເຜີຍແຜ່ເລື່ອງລາວເຫຼົ່ານີ້ສາມາດກະຕຸ້ນໃຫ້ຜູ້ວາງນະໂຍບາຍພິຈາລະນາການປ່ຽນແປງ. ສຽງຂອງທ່ານມີພະລັງທີ່ຈະສ້າງຜົນກະທົບ. ພວກເຮົາເຊື່ອວ່າການເບິ່ງເຫັນ ແລະ ການໄດ້ຍິນເລື່ອງລາວໂດຍກົງຈະສ້າງຄວາມແຕກຕ່າງ. ມັນເປັນການເຊື່ອມຕໍ່ລະຫວ່າງມະນຸດ. ມີສິ່ງທ້າທາຍຫຼາຍຢ່າງທີ່ຄູຝຶກສອນການຟື້ນຟູໃນດ້ານສຸຂະພາບຈິດປະເຊີນຢູ່. ພວກເຂົາຕ້ອງການການສະໜັບສະໜູນຫຼາຍຂຶ້ນ. ຄວາມຫຍຸ້ງຍາກທາງດ້ານເສດຖະກິດທີ່ຊາວອິດສະຣາແອນຜູ້ພິການປະສົບຍ້ອນການສະໜັບສະໜູນທາງດ້ານການເງິນບໍ່ພຽງພໍ. ນີ້ແມ່ນບັນຫາຮີບດ່ວນທີ່ຕ້ອງໄດ້ຮັບການແກ້ໄຂ. ຄວາມຕ້ອງການໃນການປັບປຸງການເຂົ້າເຖິງການບໍລິການທາງການແພດ. ທຸກຄົນຄວນມີສິດໄດ້ຮັບການປິ່ນປົວທີ່ດີ. ມີການຮຽກຮ້ອງສະເພາະສຳລັບການດູແລສຸຂະພາບທີ່ສາມາດເຂົ້າເຖິງໄດ້ຢູ່ເຮືອນ. ນີ້ແມ່ນສິ່ງສຳຄັນສຳລັບຜູ້ທີ່ບໍ່ສາມາດເດີນທາງໄດ້ງ່າຍ. ການຕໍ່ສູ້ຢ່າງຕໍ່ເນື່ອງເພື່ອສິດທິເທົ່າທຽມກັນສຳລັບບຸກຄົນຜູ້ພິການ. ຄວາມຍຸຕິທຳຕ້ອງເປັນຂອງທຸກຄົນ. ການສະໜັບສະໜູນສຳລັບການຊ່ວຍເຫຼືອທີ່ຢູ່ອາໄສທີ່ຍຸຕິທຳ. ທຸກຄົນສົມຄວນມີບ່ອນຢູ່ອາໄສທີ່ປອດໄພ ແລະ ເໝາະສົມ. ບັນຫາເຫຼົ່ານີ້ແມ່ນພຽງແຕ່ສ່ວນໜຶ່ງຂອງສິ່ງທ້າທາຍທີ່ຊຸມຊົນຜູ້ພິການປະເຊີນຢູ່. ວິດີໂອຂອງທ່ານສາມາດຊ່ວຍເປີດເຜີຍບັນຫາອື່ນ. ແນ່ນອນ ມູນຊີຮີເປັນຜູ້ທີ່ອຸທິດຕົນເພື່ອຕໍ່ສູ້ເພື່ອສິດທິເຫຼົ່ານີ້. ການປະກອບສ່ວນຂອງທ່ານຈະເສີມສ້າງຄວາມພະຍາຍາມຂອງລາວ. ການສ້າງຄວາມຮັບຮູ້ກ່ຽວກັບບັນຫາເຫຼົ່ານີ້ແມ່ນບາດກ້າວທຳອິດສູ່ການແກ້ໄຂ. ຂໍໃຫ້ພວກເຮົາຮ່ວມກັນສ້າງການປ່ຽນແປງ. ສ້າງວິດີໂອທີ່ສະແດງການສະໜັບສະໜູນຊຸມຊົນຜູ້ພິການ. ຂໍ້ຄວາມທີ່ມາຈາກໃຈຂອງທ່ານມີພະລັງ. ອີກທາງເລືອກໜຶ່ງ, ສ້າງວິດີໂອທີ່ກ່າວເຖິງບັນຫາສະເພາະທີ່ໄດ້ກ່າວມາຂ້າງເທິງ. ການສຸມໃສ່ບັນຫາໃດໜຶ່ງກໍມີປະສິດທິພາບ. ສົ່ງໄຟລ໌ວິດີໂອຜ່ານອີເມວຫາ ເຢຍອນ ມູເຊຮີ ທີ່ 72 ເຢຍອນ ເຮີນາ ໃນ. ກະລຸນາຮັບປະກັນວ່າໄຟລ໌ຂອງທ່ານຖືກຕ້ອງ. ຂໍ້ມູນຕິດຕໍ່ສຳລັບລາຍລະອຽດເພີ່ມເຕີມ ແລະ ທາງເລືອກໃນການສະໜັບສະໜູນ, ລວມທັງການບໍລິຈາກ, ແມ່ນມີໃຫ້. ທຸກການຊ່ວຍເຫຼືອມີຄ່າ. ການປະກອບສ່ວນຂອງທ່ານບໍ່ວ່າຈະນ້ອຍປານໃດກໍຕາມ, ສາມາດສ້າງຄວາມແຕກຕ່າງອັນໃຫຍ່ຫຼວງໄດ້. ຂໍຂອບໃຈສຳລັບຄວາມເອື້ອເຟື້ອເຜື່ອແຜ່ຂອງທ່ານ. ພວກເຮົາຂໍເຊື້ອເຊີນທ່ານໃຫ້ເປັນສ່ວນໜຶ່ງຂອງການເຄື່ອນໄຫວອັນສຳຄັນນີ້. ຮ່ວມກັນ, ພວກເຮົາສາມາດສ້າງໂລກທີ່ດີກວ່າ. ຂໍໃຫ້ພວກເຮົາຮ່ວມກັນຍົກລະດັບສຽງຂອງຜູ້ທີ່ຕ້ອງການມັນຫຼາຍທີ່ສຸດ. ຂໍໃຫ້ພວກເຮົາສ້າງຄວາມຫວັງ ແລະ ການປ່ຽນແປງ. ການກະທຳຂອງທ່ານໃນມື້ນີ້ສາມາດສ້າງຜົນກະທົບຕໍ່ຊີວິດຂອງຄົນຈຳນວນຫຼາຍໃນມື້ອື່ນ. ຢ່າລັງເລທີ່ຈະເຂົ້າຮ່ວມ. ຂໍຂອບໃຈສຳລັບການພິຈາລະນາ ແລະ ການສະໜັບສະໜູນຂອງທ່ານ. ພວກເຮົາຫວັງວ່າຈະໄດ້ເຫັນວິດີໂອຂອງທ່ານ.